ພີ່ນ້ອງເອີຍເນາະ. ເປີດຄລິບເປີດພາບມາພົບພໍ້ກັນຄືເກົ່າເດີພີ່ນ້ອງເອີຍເນາະ. ທາງບ່າວເນດກໍຫາຍໜ້າຫາຍຕາໄປຫຼາຍມື້ຫຼາຍວັນພໍສົມຄວນພີ່ນ້ອງເອີຍເນາະ. ຫຼັງຈາກທີ່ບໍ່ໄດ້ລົງຄລິບພີ່ນ້ອງເອີຍ ກໍຄືຕິດພາລະກິດພີ່ນ້ອງເອີຍ ຢູ່ກັບວຽກກັບງານພີ່ນ້ອງເອີຍເນາະ. ທາງບ່າວເນດກໍໄດ້ ເອີຍ ພີ່ນ້ອງເອີຍ ຫາກໍໄດ້ຢຸດ ໄດ້ພັກໄດ້ເຊົາມື້ນີ້ພີ່ນ້ອງເອີຍເນາະ ມື້ວັນອາທິດ. ສະບາຍດີພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ສະບາຍດີປີໃໝ່ພີ່ນ້ອງເອີຍ ປີໃໝ່ກໍໃກ້ເຂົ້າມາແລ້ວພີ່ນ້ອງເອີຍເນາະ. ກາບທັກທາຍສະບາຍດີສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວ ຫຼື ທາງຕ່າງປະເທດ ພໍ່ແມ່ພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວເນດບ້ານນາອີກຄືເກົ່າພີ່ນ້ອງເອີຍເນາະ. ຫາຍໜ້າຫາຍຕາໄປຫຼາຍມື້ຫຼາຍວັນພໍສົມຄວນພີ່ນ້ອງເອີຍເນາະ. ຈັ່ງໃດກໍຂໍໂທດຂໍອະໄພຫຼາຍໆພີ່ນ້ອງເອີຍ ທີ່ບໍ່ໄດ້ລົງຄລິບພີ່ນ້ອງເອີຍ ຕິດຢູ່ກັບວຽກກັບງານພີ່ນ້ອງເອີຍ. ທາງບ່າວເນດກໍໄດ້ ຫາກໍໄດ້ເຊົາເມື່ອຍມື້ນີ້ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຢ່າລືມບ່າວເນດເດີພີ່ນ້ອງເອີຍເນາະ. ເປັນຈັ່ງໃດເດ້ເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນບໍ່ພີ່ນ້ອງເອີຍເນາະ. ບ່າວເນດກໍຢາກລົງຄລິບກໍບໍ່ມີເວລາພີ່ນ້ອງເອີຍ ມີແຕ່ເລີກງານເດິກ ແລ້ວກໍບໍ່ຄ່ອຍມີໂອກາດມີເວລາຖ່າຍຄລິບເນາະ. ເມື່ອຍພີ່ນ້ອງເອີຍ ຢາກພັກຜ່ອນພີ່ນ້ອງເອີຍ. ມື້ນີ້ກໍເລີຍໄດ້ຢຸດ ກໍເລີຍໄດ້ພັກຜ່ອນ ກໍມີໂອກາດມາຖ່າຍຄລິບພ້ອມພີ່ນ້ອງເອີຍເນາະ. ມື້ນີ້ບ່າວເນດກໍມີຄລິບມານຳສະເໜີໃຫ້ກັບພໍ່ແມ່ພີ່ນ້ອງເຮົາໄດ້ເບິ່ງໄດ້ຊົມອີກຄືເກົ່າພີ່ນ້ອງເອີຍເນາະ. ກໍມີເຄສເຄສໜຶ່ງພີ່ນ້ອງເອີຍ ທາງອ້າຍເບົາລີເພິ່ນໄປຖ່າຍຄລິບຖ່າຍທຳລົງຫັ້ນແຫຼະພີ່ນ້ອງເອີຍເນາະ. ສອງພີ່ນ້ອງວ່າຊະ ພີ່ນ້ອງລຳບາກຍາກຈົນເນາະ ກໍວ່າໄດ້. ອັນນີ້ກໍເລີຍ ບ່າວເນດກໍເລີຍມາຖ່າຍຄລິບ ມາເປີດຄລິບເຜີຍແຜ່ໃຫ້ກັບພີ່ນ້ອງເຮົາໄດ້ເບິ່ງໄດ້ຊົມພ້ອມໆກັນພີ່ນ້ອງເອີຍ. ຜູ້ໃດທີ່ວ່າຕິດຕາມບ່າວເນດໃນຕອນນີ້ພີ່ນ້ອງເອີຍເນາະ ກະຢູ່ສອງພີ່ນ້ອງເອີຍ ເພິ່ນມີກະຕ໊ອບນ້ອຍໆ ພີ່ນ້ອງເອີຍ ຖຽງນາ ຫຼືວ່າເຮືອນກໍບໍ່ຈັກພີ່ນ້ອງເອີຍ ໜ້າຈະເປັນເຮືອນນີ້ແຫຼະ ຖຽງນາບໍ່ແມ່ນ ຊ່ຳວ່າເຮືອນແຫຼະ ປະຈຳຢູ່ໃນຫັ້ນພີ່ນ້ອງເອີຍ. ກໍມີ ແຖມຍັງຢູ່ທາງ ຢູ່ໃກ້ກັບປ່າຊ້າພີ່ນ້ອງເອີຍ ກະໜ້າສົງສານ ບ່າວເນດເຫັນນ້ອງໆເພິ່ນແລ້ວກະໜ້າສົງສານນ້ອງເພິ່ນພີ່ນ້ອງເອີຍເນາະ. ຈັ່ງໃດກະດຽວບ່າວເນດກະຊິພາພໍ່ແມ່ພີ່ນ້ອງໄປເບິ່ງໄປຮັບໄປຊົມໃນຊ່ອງ ຫຼືວ່າໃນຄລິບຂອງອ້າຍເບົາລີເພິ່ນພີ່ນ້ອງເອີຍເນາະ. ນີ້ພີ່ນ້ອງເອີຍ ສອງພີ່ນ້ອງ ສອງຄົນພີ່ນ້ອງເອີຍ ຢູ່ກະຕ໊ອບນ້ອຍພີ່ນ້ອງເອີຍ ໃກ້ຈະພັງແລ້ວພີ່ນ້ອງເອີຍ ກະຕ໊ອບກະ ນີ້ ເຫັນແລ້ວກະໜ້າສົງສານເພິ່ນພີ່ນ້ອງເອີຍເນາະ ໜ້າສົງສານນ້ອງໆເພິ່ນພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ ຈັ່ງໃດກະດຽວໄປເບິ່ງໄປຊົມ ໄປຮັບຟັງຮັບຊົມນຳກັນພີ່ນ້ອງເອີຍເນາະ ໃນຄລິບຂອງອ້າຍເບົາລີເພິ່ນພີ່ນ້ອງເອີຍ. ກ່ອນໄປຮັບໄປຊົມຄລິບ ບ່າວເນດກະຂໍອະນຸຍາດທາງອ້າຍເບົາລີເພິ່ນເດີເນາະ ທີ່ເອົາຄລິບມາຣີວິວແອັກຊັນ ຫຼືວ່າມານຳສະເໜີໃຫ້ກັບພີ່ກັບນ້ອງເຮົາໄດ້ເບິ່ງໄດ້ຊົມພີ່ນ້ອງເອີຍ. ບາງເທື່ອບາງທ່ານມີຜູ້ຫຼັກຜູ້ໃຫຍ່ເພິ່ນພີ່ນ້ອງເອີຍ ຢາກເຂົ້າມາຊົດຊ່ອຍນ້ອງໆເພິ່ນພີ່ນ້ອງເອີຍເນາະ ຜູ້ຫຼັກຜູ້ໃຫຍ່ໃຈບຸນເພິ່ນທີ່ຢາກທຳບຸນພີ່ນ້ອງເອີຍເນາະ ກະຕິດຕໍ່ຫາຊ່ອງທາງຂອງອ້າຍເບົາລີເພິ່ນໄດ້ພີ່ນ້ອງ ຫຼືວ່າຈະຕິດຕໍ່ທາງຊ່ອງຂອງບ່າວເນດກໍໄດ້ພີ່ນ້ອງເອີຍເນາະ. ດຽວບ່າວເນດກໍຊິຕິດຕໍ່ຊ່ອງຂອງອ້າຍເບົາລີເພິ່ນພີ່ນ້ອງເອີຍ ຫຼືວ່າທີ່ສະບາຍກໍ ຕິດຕໍ່ຫາທາງອ້າຍບາລີເພິ່ນກໍໄດ້ພີ່ນ້ອງເອີຍ ຄືວ່າແລ້ວແຕ່ເອົາ ແລ້ວແຕ່ສະດວກສະບາຍພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍ ຈັ່ງໃດກໍດຽວໄປເບິ່ງໄປຮັບໄປຊົມຄລິບນຳກັນພີ່ນ້ອງເອີຍ ໃນຄລິບຂອງອ້າຍບາລີເພິ່ນເນາະ. ມື້ອື່ນ ບ່າວເນີດກໍຂໍອະນຸຍາດເຈົ້າຂອງຄລິບ ຫຼືວ່າຂໍອະນຸຍາດ FC ໃຈບຸນທຸກໆທ່ານເນາະ ທາງ FC ຂອງອ້າຍບາລີເພິ່ນພີ່ນ້ອງເອີຍ ທີ່ມາເບິ່ງມາຊົມ ຫຼືວ່າເຂົ້າມາຕິດຕາມໃນຕອນນີ້ເນາະ. ໂອເຄພີ່ນ້ອງ ໄປເບິ່ງໄປຊົມນຳກັນເລີຍພີ່ນ້ອງເອີຍເນາະ. ທາງບ່າວເນີດເຫັນແລ້ວກໍໜ້າສົງສານພໍສົມຄວນພີ່ນ້ອງເອີຍ. ໂອ້ ພາກັນມາແຕ່ໃສລູກ? ມາແຕ່ຂຸດຫຍັງນີ້? ດຽວຈອດກ່ອນ. ມາແຕ່ຂຸດຫຍັງ? ຂຸດກະປູ. ໃສກະປູຢູ່ໃສ? ເບິ່ງ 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 ໄດ້ຈັກໂຕລູກ? ໄດ້ສາມສີ່ໂຕ. ເອີຍ ເບິ່ງຫາ ເບິ່ງຫາ. ຂຸດມາກິນບໍ່ ຫຼືຂຸດໄປຫຍັງລູກ? ຂຸດມາກິນ. ຂຸດມາກິນຊື່ໆນີ້. ໂດຍ. ຜູ້ນີ້ເອື້ອຍບໍ່? ໂດຍ. ສະບາຍດີນາງ. ໂອ້ ເບິ່ງຫາ ອ້າຍເບິ່ງໃນກະປູຫາ ເບິ່ງ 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 ເບິ່ງ. ໂອ້ຍ ກົບໃຫຍ່. ໂອ້ຍ ກົບໃຫຍ່ແທ້ນີ້. ໂອ້ ໄອ້ຍະ ໂອ້ ໃຜໄດ້ກົບນີ້ລູກ? ເອື້ອຍເຈົ້າ. ໂອ້ ໃຫຍ່ ກົບໂຕໃຫຍ່ອີ່ຫຼີ. ມາ ມາ ສອງ ຈັກໂຕກົບຫາ? ໂອ້ ໃຫຍ່ເດ້ ບໍ່ຍາວເອີຍ. ບໍ່ຍາວກໍມາ ພີ່ນ້ອງມານຳກັນກັບນ້ອງນິວເນາະ. ອັນນີ້ເອົາມາກິນບໍ່ລູກ? ອາຫານແລງເຈົ້າບໍ່ອັນນີ້? ໂອ້ ເປັນຕາແພງແທ້ ເບິດສອງສາວ. ໃຊ້ໝ່ອງຢູ່ໝ່ອງເຊົາເຈົ້າລູກໂຕໃດ? ອັນນີ້ ໂອ້ຍ ດຽວມາແຕ່ພຸ້ນຄືວ່າຈົບດີຢູ່ ມັນມາເບິ່ງພີ້ມັນເຊແລ້ວໄດ໋ພີ່ນ້ອງເອີຍ. ບ່ອນບ້ານກະຄືກັນ ພະ ພະ ພະ. ອາຍາ ອັນນີ້ແມ່ບໍ່? ສະບາຍດີເດີແມ່ເດີ. ຜູ້ນີ້ແມ່ເຈົ້າບໍ່? ໂອ້ຍ ພີ່ນ້ອງເອີຍ ອັນຜູ້ພໍ່ເດ້? ພໍ່ນັ້ນໄປແກ່ໄມ້ໃຫ້ເຂົາ ພໍ່ນະ. ໄປແກ່ໄມ້. ໂດຍ. ໄປແກ່ໄມ້ບ້ານ ຜູ້ຮັບຈ້າງໝູ່ລູກເອີຍ. ເພິ່ນເວົ້າຜູ້ໄທເດ້ພີ່ນ້ອງເອີຍເນາະ ໜ້າຈະເປັນຄົນຜູ້ໄທ. ຈັບພະ ພະປະຕອງ. ຢູ່ເຮືອນກໍມີຢູ່ ແຕ່ວ່າມັນກໍບໍ່ໄດ້ຕ່າງກັບຕົວນີ້ປານໃດ. ບໍ່ໄດ້ຕ່າງ ຫາມັນບໍ່ມີຜ້າມີແຜ່ນຄືກັນ ຫາປຸກຂຶ້ນນະ ປຸກແລ້ວຫຸກຫາງມັນໄດ້ລຸຍດົງນາງາມ ໄປເມືອງໃໝ່ອາດຈະພອນນີ້ນະ. ໂອ້ ໂດຍ ໂດຍ ໂດຍ. ມາເຮັດໄຮ່ເຮັດນາ ມັນບໍ່ກຸ້ມຢູ່ກຸ້ມກິນນະ ເພາະປູ່ຍ່າແບ່ງເຮີທັງປີນະ ທັງພຸ້ນນະ ມັນບໍ່ກຸ້ມກິນລຸຍ ນາກະຊິໄຮ່ແຫຼະ ເບິ່ງໄດ້ ໄດ້ເຂົ້າກະ 10 ຊອກ ທຳມັນໄດ້. ໄຮ່ນ້ອຍນັ້ນແຫຼະ ລູກໃຫຍ່ກໍບໍ່ໃຫຍ່ແທ້. ໂອເຄ ໂອເຄ ພີ່ນ້ອງເອີຍ ອັນນ່າ ເຮົາຂໍ ດຽວຊິມາຄຸຍນຳແຫຼະ ຂໍອະນຸຍາດ ໄປ ສອງຄົນຈະພາອ້າຍມາພີ້ກ່ອນເດີ ພາໄປ ຂໍອະນຸຍາດເດີແມ່ເດີ ຂໍອະນຸຍາດ. ນ້ອງໆເພິ່ນກະ ມັນຊິຮັບນ້ຳໜັກ ໜ້າສົງສານນ້ອງເພິ່ນ ພີ່ນ້ອງເອີຍເນາະ. ເອີຍ ຄືເຊຄັກແທ້ລູກ ຖຽງ ເຈົ້າ ພີ່ນ້ອງ ຖຽງນາແຫຼະ. ເອົາໄມ້ຄ້ຳມາຢູ່ ພີ່ນ້ອງເອີຍ. ປາດ ນີ້ເຮົາເບິ່ງ ນີ້ເຮົາເບິ່ງທາງນີ້ມັນເຫັນບໍ່ ພີ່ນ້ອງເອີຍ? ນີ້ບໍລິເບິ່ງ ຊິຕັ້ງກ້ອງຊື່ໆ ມັນເຊ ແບບວ່າມັນເຊລົງມາຝັ່ງພີ້ນະ ເຊແຮງອີ່ຫຼີ. ຕິດຕໍ່ ເບິ່ງມາ ປ້າພາອ້າຍຂຶ້ນແດ່ລູກ ຢ່າໃຫ້ອ້າຍຂຶ້ນແຮງວ່າຊັ້ນລາວວ່າ. ຊິກ້າຂຶ້ນຢູ່ບໍ່ເດ້ອ້າຍ ບາດນີ້ລະເອີຍ. ປາດຕິໂທ ເຊຄັກເຊແນ່ເລີຍເດ້ພີ່ນ້ອງເອີຍເນາະ. ລົງອີ່ຫຼີເດ້ພີ່ນ້ອງເອີຍ ເບິ່ງວ່າ ຄັນວ່າເຈີພາຍຸມາລູກແຮງໆນີ້ແມ່ນຮຽບຮ້ອຍບາດດຽວອັນນີ້. ນີ້ຍັງດີ ຄັນໃດລາວໃໝ່ນີ້ຊິຫາກະເຮັດເບິ່ງ. ໄປ ໂອ້ຍ ໂອ້ ໄປເບິດເລີຍພີ່ນ້ອງເອີຍ. ໃສເຈົ້ານອນຢູ່ໃສອັນນີ້ລູກ? ພາກັນນອນຢູ່ໃສ? ໂອ້ ເບິ່ງເດີ ນີ້ ບໍ່ໄດ້ແທ້ໆນີ້ພີ່ນ້ອງ ຄັນຢຽບເຜີໆນີ້. ແມ່ນແລ້ວວະ ທາງອ້າຍເພິ່ນຂຶ້ນນີ້ບໍ່ໄດ້ແລ້ວພີ່ນ້ອງເອີຍເນາະ. ໂອ້ຍ ຄົນອ້ວນຊ້ຳ. ເບິ່ງ ອ້າຍຂໍໜີບໄມແດ່ ຂໍໂທດເດີນາງເດີ. ໂດຍ. ອັນ ອີຫຼ້າບໍ່ໜາວບໍ່ລູກ ນອນຍາມມື້ຄືນ? ໜາວ. ໜາວ. ໂດຍ. ໃສ່ຜ້າຫົ່ມຜ້າແພເຈົ້າ ຕົວໃດ? ອັນນີ້ຢູ່ນີ້ ນອນຢູ່ນີ້ຕິລູກ? ໂດຍ. ອັນ ບໍ່ໄດ້ມາເຂົ້ານອນບ້ານບໍ່ຊັ້ນ? ບໍ່ມີເຮືອນ ເຮືອນກໍເປັນຮູບຮ່າງ. ເຮືອນເປັນຮູບຮ່າງຊື່ໆ. ຜູ້ນີ້ຊື່ຕັນ. ໂດຍ. ດຽວກ່ອນ ຈັກປີ? 10 ປີ. 10 ປີ. ຜູ້ເອື້ອຍເດ? ອຶ່ງ 11. ນາງອຶ່ງ. ໂດຍ. ເອົາແລ້ວ ແຕ່ກ່ອນເຫັນແຕ່ທ້າວອຶ່ງ ມາເຈີນ້ອງອຶ່ງບາດນີ້. ໂດຍ ປີກາຍນີ້ ປີກ່ອນໆຫັ້ນແຫຼະ ເຮົາເຄີຍໄປຊ່ອຍເຄສໜຶ່ງ ເຊື່ອວ່າພີ່ນ້ອງຍັງຈຳໄດ້ຢູ່ ຄືນ້ອງອຶ່ງນະ ພີ່ນ້ອງ ນ້ອງອຶ່ງ ແຕ່ວ່າເພິ່ນເປັນຜູ້ຊາຍ ແຕ່ວ່າຜູ້ນີ້ຜູ້ຍິງ ຜູ້ນີ້ເນາະ. ອີຫຼ້າພາກັນເຂົ້າໂຮງຮຽນບໍ່ລູກ? ບໍ່ໄດ້ເຂົ້າ. ຄືບໍ່ເຂົ້າ? ບໍ່ມີເງິນ. ບໍ່ມີເງິນເຂົ້າ. ໂດຍ. ບໍ່ໄດ້ເຄີຍເຂົ້າເລີຍບໍ່? ບໍ່. ໂອ້ຍເນາະ ພີ່ນ້ອງເອີຍ ພີ່ນ້ອງເຈົ້າມີຈັກຄົນລູກ? ສາມສີ່ຄົນ ສີ່ຄົນ. ຜູ້ໃດລູກຫຼ້າ? ເຈົ້າບໍ່ລູກຫຼ້າ? ໂດຍ. ອັນ ດຽວເດີ ຜູ້ຊາຍຈັກຄົນ ຜູ້ຍິງຈັກຄົນ? ຜູ້ຊາຍສອງ. ຜູ້ຊາຍສອງ ເພິ່ນຢູ່ໃສເດ? ເພິ່ນຢູ່ກຸງເທບ. ເພິ່ນເອົາເມຍແລ້ວບໍ່? ໂດຍ. ເອົາເມຍເບິດສອງແລ້ວ. ໂດຍ. ໂອເຄ ພີ່ນ້ອງເອີຍ ມີຜູ້ຊາຍສອງ ຜູ້ຍິງສອງ. ໂດຍ. ມີສີ່ຄົນ ແຕ່ວ່າ. ໂດຍ. ຈັກຊິເບິ່ງກັນເດີ ຈັກຊິໄປແນວໃດຕໍ່ ວາລີກັບ ປາໂທດ ດຽວເດີ ອັນ ອີຫຼ້າກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບກະປູ. ກັບກະປູ. ໂດຍ. ຊຸມເຈົ້າໄປຫາທີ່ບໍ່ແຕ່ລະມື້ກໍໄດ້? ໂດຍ. ອ້າຍ ພີ່ນ້ອງເອີຍ ອັນນ້ຳໃນຊຸມເຈົ້າກິນນີ້ໄປເອົາມາແຕ່ໃສນີ້ລູກ? ໄປເອົາມາແຕ່ໜອງ. ໄປຕັກນ້ຳໜອງບໍ່? ໂດຍ. ບໍ່ໄດ້ມີນ້ຳກອກບໍ່ຊັ້ນ ນ້ຳບາດານບໍ່ໄດ້ມີບໍ່? ບໍ່ມີ. ໃຊ່ ພີ່ນ້ອງເອີຍ ນາງອຶ່ງ ນາງ ຕັນ. ນາງອຶ່ງ ນາງຕັນເນາະ. ຜູ້ນີ້ນະ 10 ປີ ຜູ້ນີ້ຫັ້ນ 11. ໂອ້ ໄລ່ຫົວປີທ້າຍປີເນາະ. ຄືກັນເລີຍນະພີ່ນ້ອງ ນ້ອງເພິ່ນກໍໄດ້ ພີ່ນ້ອງເອີຍ ໄດ້ຫົວປີທ້າຍປີ ແລ້ວກໍບໍ່ມີການສຶກສາເລີຍເນາະ. ອັນ ຢາກເຂົ້າຢູ່ບໍ່ໂຮງຮຽນລູກ? ຢາກເຂົ້າ. ຢາກເຂົ້າຢູ່. ໂດຍ. ຜູ້ນີ້ຢາກເຂົ້າບໍ່? ໂດຍ. ຖ້າສົມມຸດວ່າອ້າຍຊື້ປຶ້ມ ຊື້ມິກ ຊື້ສໍມາໃຫ້ ເຂົ້າບໍ່? ເຂົ້າ. ເຂົ້າ. ຢູ່ໃສໂຮງຮຽນ ໄກບໍ່ໂຮງຮຽນ? ຢູ່ໃນບ້ານ. ຕ້ອງໄດ້ຍ່າງໄປບໍ່? ໂດຍ. ພີ່ນ້ອງ ທ່າທາງນີ້ຊົງຊິ ຕ້ອງຊິເປັນໄວຢູ່ເບິ່ງຊົງນີ້. ແຕ່ບໍ່ມີໂອກາດໄດ້ເຂົ້າຮ່ຳເຂົ້າຮຽນ. ເຂົ້ານ້ຳອີຫຼ້າຢູ່ໃສ? ໃສເຂົ້ານ້ຳເຂົ້າກິນເຈົ້າ? ບໍ່ມີເຂົ້າ. ເຈົ້າບໍ່ໄດ້ເຮັດນາບໍ່ຊະລູກ? ເຮັດ ເຮັດ ມັນບໍ່ໄດ້ຫຼາຍ. ໄດ້ຈັກສອບນາງ? ໄດ້ 10 ປາຍສອບ. ໄດ້ 10 ປາຍສອບ. ໂດຍ. ຄືເບິດໄວແທ້? ກິນ. ກິນຫຼາຍປານນັ້ນບໍ່? ຈັກຄົນເຮືອນເຈົ້າຢູ່? ສີ່ ທັງພໍ່ທັງແມ່. ສີ່ ທັງພໍ່ທັງແມ່. ກິນເຂົ້າມື້ຈັກເທື່ອເຈົ້າ? ສາມ. ສາມເທື່ອ. ໂດຍ. ຂາຍນຳບໍ່ຈັກ ຍັງເບິດໄວແທ້. ບໍ່ໄດ້ຂາຍ. ບໍ່ໄດ້ຂາຍ. ໂອ້ ຕົວໃດນາເຈົ້າລູກ? ຕົວໃດ? ນາຢູ່ບ້ານກັບຜູ້ຢູ່ຫ້ວຍຍ່າງ ຄົນກັບບ້ານ. ອັນນີ້ກໍແມ່ນບໍ່ນາເຈົ້າຢູ່ລຸ່ມນີ້? ບໍ່ ນາອື່ນນານ້ອງ. ອັນ ເຈົ້າຄືມາຢູ່ນີ້ຊະລູກ? ມັນທຸກມັນຍາກ ຢູ່ນີ້ມັນບໍ່ພໍກິນ. ແລ້ວເຈົ້າມາອາໄສນາເພິ່ນເຮັດຊີ້ບໍ່ ຫຼືວ່າຈັ່ງໃດລູກ? ແມ່ນ. ນ້ຳປູນ້ຳຢາແຫຼະ ນ້ຳອາບຫັ້ນແຫຼະ. ໂອເຄ ໂອເຄ ພີ່ນ້ອງ. ອັນ ອີຫຼ້າຢູ່ນີ້ຈັກປີແລ້ວນີ້ລູກ? ຢູ່ 2-3 ປີແລ້ວ. 2-3 ປີແລ້ວ. ໂດຍ. ແຕ່ເຈົ້າຍັງນ້ອຍໆພຸ້ນແຫຼະ ຈາກຟັງເວົ້ານີ້ເນາະ. ໂດຍ. ພີ່ນ້ອງເອີຍ ຢູ່ນຳກັນສອງໄປ ໂອ້ຍ ຕີ ຕີງແຮງບໍ່ໄດ້ເດ້ເຮືອນເຈົ້ານີ້ນາງເອີຍ. ໂອ້ຍເນາະ ຕາຍຄັກ ຫຶ້ມແລ້ວເດ້ນີ້ ເບິ່ງຊົງນີ້. ເດີ ອ້າຍມາຢຽບເລື່ອຍນີ້ ຍັງບໍ່ລົງມາແທ້ໆ ຖຽງຈົນອ້າຍເບິ່ງແລ້ວ. ເບິ່ງກ່ອນພີ່ນ້ອງເອີຍ ມື້ແລງນີ້ກໍກິນເຂົ້າກັບອັນກິນນີ້ບໍ່ລູກ? ເຈົ້າໄປຫາກິນນີ້. ໂດຍ. ໂອ້ ໃຜຫາໝານກວ່າກັນຫັ້ນເດ? ສະດຶກອີກແລ້ວ ໃຜຫາໝານກວ່າກັນສອງຄົນເຈົ້າ? ເອື້ອຍ ເອື້ອຍ ໂອ້ ພີ່ນ້ອງເອີຍ ກົບໂຕບັກໃຫຍ່ ໄປຂາຍບໍ່ໄດ້ບໍ່ກົບ? ບໍ່ມີກິນ ເອົາໄວ້ກິນ. ໂດຍ. ອ້າຍຂໍໄດ້ບໍ່ຈັກໂຕ? ຢາກໄດ້ເດ້. ໄດ້. ເອົ້າ ອ້າຍບໍ່ໄດ້ມີຫຍັງໃຫ້ເດ້ ຂໍຊື່ໆເດ້. ໂດຍ. ໂຕໃຫຍ່ຊ້ຳ ພີ່ນ້ອງເອີຍ. ໄປແຕ່ເຫິງແລ້ວບໍ່ ເຈົ້າຈຶ່ງໄດ້ຫັ້ນນະ? ໂດຍ. ພີ່ນ້ອງ ມາພໍດີທາງບໍລີເນາະ ໄດ້ມາເຫັນນ້ອງໆເພິ່ນເມາະເຈາະ ອັນ ເພິ່ນໄປຂຸດຢູ່ ແຕ່ວ່າທາງບ່າວແກ້ວໃຫ້ທາງແມ່ລາວໄປນຳ ເພິ່ນກຳລັງໄປຫາຢູ່ຫາກິນ ໃຫ້ໄປນຳມາ. ຄັນວ່າອ້າຍ ຄັນແມ່ບໍ່ໄປນຳ ເຫິງບໍ່ເຈົ້າຊິມາ? ໂດຍ. ຄ່ຳພຸ້ນ. ໂດຍ. ອັນເຮັດຫຍັງເປັນແດ່ເຈົ້າລູກ ເຈົ້າ? ໜຶ້ງເຂົ້າ ຕັກນ້ຳ. ໜຶ້ງເຂົ້າ ຕັກນ້ຳ. ໂດຍ. ເຮັດຫຍັງເປັນ? ແກງໜໍ່ໄມ້ເປັນບໍ່? ເປັນ. ຜູ້ນີ້ບໍ່ເປັນ ຜູ້ນີ້ເປັນ. ໂດຍ. ດຽວເດີ ອ້າຍຖາມເອື້ອຍເຈົ້າກ່ອນ ເຈົ້າແກງໜໍ່ໄມ້ເປັນ? ໂດຍ. ແຊບຢູ່ບໍ່? ແຊບບໍ່? ແຊບຢູ່. ໂດຍ. ຕຳບັກຫຸ່ງເປັນບໍ່? ເປັນ. ຕຳບັກຫຸ່ງກໍເປັນ. ທອດໄຂ່ເປັນບໍ່? ເປັນ. ທອດໄຂ່ກໍເປັນ. ເປັນຫຍັງ ອີຫຼ້າເດ້ສະລູກ ເຈົ້າເຮັດຫຍັງເປັນ? ຕັກນ້ຳ. ຕັກນ້ຳ. ໜຶ້ງເຂົ້າໄດ້ບໍ່? ໄດ້. ໜຶ້ງເຂົ້າໄດ້ຢູ່. ເປັນຫຍັງ ແມ່ນຫຍັງແດ່ເຮັດເປັນອີກ? ເກືອໝູ. ເກືອໝູ. ໂດຍ. ເກືອໄກ່. ໂດຍ. ຫຼາຍບໍ່ໄກ່ເຈົ້າ? ບໍ່ຫຼາຍປານໃດ. ບໍ່ຫຼາຍປານໃດ. ໃຊ້ໄຟ ຟືນໄຟເຈົ້າເອົາຢູ່ໃສໄຕ້ນີ້? ອັນນີ້ບໍ່? ມີໄຟອັນນີ້ບໍ່? ໂດຍ. ໄຟໂຊລາເຊວດອກ. ບໍ່ຢ້ານບໍ່ນອນຍາມມື້ຄືນ? ມືດບໍ່ນອນນີ້? ມືດ. ມື້ຄືນນີ້ອ້າຍຢູ່ ຂະໜາດອ້າຍຢູ່ໃນບ້ານນີ້ມັນ 17 ອົງສາພີ່ນ້ອງ ຊ່ວງຕີ 1 ຕີ 2 ກໍຄືຢູ່ປ່າເຈົ້ານີ້ ອ້າຍແຮ່ງວ່າແຮ່ງຊິບໍ່ເວົ້າແຫຼະ ເບິ່ງຊົງ ເຢັນປະໂທແລ້ວເນາະນາງເນາະ. ໂດຍ. ໂທ້ ພີ່ນ້ອງເອີຍ ອັນນີ້ກໍແມ່ນໝ່ອງລ້າງຖ້ວຍລ້າງຊາມເພິ່ນ. ອັນ ອ້າຍຂໍໂທດເດີ ແມ່ນຫຍັງອັນນີ້ລູກ? ໝໍ້ນ້ຳກິນ. ຕົ້ມຮາກໄມ້ບໍ? ໂດຍ. ໃຜກິນອັນນີ້? ແມ່. ແມ່ເຈົ້າເປັນຫຍັງ? ແມ່ເປັນກະເພາະ. ເປັນໂລກກະເພາະ. ໂດຍ. ອັນ ອູ້ນ້ຳໂຕນັ້ນຫັ້ນນະ ຜູ້ໃດເປັນຫຍັງ? ໂດຍ. ອູ້ນ້ຳກິນນ້ອງເພິ່ນ. ແຕ່ອັນນັ້ນຄືຊິແມ່ນໝໍ້ແກງບໍ? ໂດຍ. ມີຈັກອັນໝໍ້ເຈົ້າລູກ? ອັນນີ້ໝ່ອງອັນ ແນວໃສ່ຖ້ວຍໃສ່ຈານເພິ່ນ. ໜຶ້ງແລ້ວບໍ່ເຂົ້າແລງ? ຍັງ. ຍັງຢູ່. ໃຜຊິໜຶ້ງມື້ແລງ? ເອື້ອຍ. ເອື້ອຍເຈົ້າ. ໂດຍ. ເຈົ້າຮູ້ຈັກອ້າຍບໍ່? ໂດຍ. ຮະ? ຄັກແນ່? ບໍ່ຈັກ. ບໍ່ຈັກ. ຮູ້ຈັກໃຜຊັ້ນນະ? ບໍ່ຈັກໃຜ. ບໍ່ຈັກໃຜ. ແຕ່ວ່າກິລິຍານ້ອງເພິ່ນນີ້ບໍ່ໄດ້ຢ້ານ ບໍ່ໄດ້ອາຍ ບໍ່ໄດ້ຫຍັງນະພີ່ນ້ອງເອີຍ ກະຄຸຍດີເນາະ. ກະເຫັນຄັ້ງແລກຊັ້ນເດນີ້. ອ້າຍຊື່ບາວລີເດີ. ໂດຍ. ຊຸມເຈົ້າບໍ່ມີໂທລະສັບເບິ່ງບໍ່ຊັ້ນ? ບໍ່. ບໍ່ມີ. ຢູ່ເຮືອນບໍ່ມີໄຟຟືນໄຟຟ້າບໍ່? ຢູ່ເຮືອນກໍໄດ້. ບໍ່. ເອົ້າ ບໍ່ທັນໄດ້ຫຍັງຊ້ຳ. ໂດຍ. ເປັນເສົາດິນບໍ່ ຫຼືເສົາໄມ້ເຮືອນເຈົ້າ? ເສົາໄມ້. ເສົາໄມ້. ມຸງຫຼັງຄາເລີຍ? ມຸງແລ້ວ. ມຸງຫຼັງຄາແລ້ວ. ໂດຍ. ແຕ່ວ່າຍັງບໍ່ໄດ້ແອ້ມຝາຊ້ຳ. ແອ້ມແລ້ວ ຝາ ແອ້ມຝາໃບຕອງກຸງ. ແອ້ມຝາໃບຕອງກຸງ. ໂດຍ. ໄອ້ຢາ ໂອ້ຍ ພີ່ນ້ອງເອີຍ ກໍເລີຍນອນຢູ່ນາພີ້ເລີຍ ເຈົ້າກໍໄດ້. ໂດຍ. ນອນລ້ຽງໄກ່ ລ້ຽງກາ ລ້ຽງເປັດ ລ້ຽງອີ່ຫຍັງໄປຢູ່ພີ້ເນາະ. ໂດຍ. ຕາຍ ພີ່ນ້ອງເອີຍ ຍາມຝົນກໍຢູ່ນີ້. ໂດຍ. ຍາມໜາວ ຍາມຮ້ອນ ຍາມຫຍັງກໍຢູ່ນີ້. ໂດຍ. ຍາມໃດລຳບາກທີ່ສຸດ? ຍາມຝົນ. ຍາມຝົນ. ຍາມຝົນ ມັນເປັນແນວໃດຈັ່ງວ່າລຳບາກ? ມັນລົມ. ມັນລົມ. ໂດຍ. ແລ້ວກໍມັນປຽກບໍ່? ໂດຍ. ຢູ່ຮອດບໍ່ໄດ້ພຸ້ນເດ້ ອ້າຍເບິ່ງນີ້ ຖຽງເຈົ້ານີ້ ຍາມຝົນນີ້. ໂອ້ ໂດຍ. ຍັງອີກໜ້ອຍໜຶ່ງ ອ້າຍນັ່ງ ໝ່ອງອ້າຍນັ່ງນີ້ກໍ ໜ້ອຍກໍຮຶບແລ້ວເດ້ນີ້. ໂອ້ຍ ຫຼ້າເອີຍ ບໍ່ແມ່ນວ່າຫົວເລາະເຍາະຫຍັງນະພີ່ນ້ອງ ແບບວ່າມັນ ເຮົາຢ້ານ ຕ້ອງຊິລົ້ມຊ້ຳເຊຄັກແນ່ອີ່ຫຼີເດ້. ອ້າຍຂໍໂທດເດີ. ໂດຍ. ອັນນີ້ກໍ ນີ້ພີ່ນ້ອງ ກະຊາມເພິ່ນເຫັນບໍ່ ເອົາເຊືອກຟາງຜູກເອົາ ມັນແຕກ. ອັນນີ້ຈານເຈົ້າບໍ່ນີ້ລູກ? ໂດຍ. ຈານໃສ່ກັບເຂົ້າກັບນ້ຳກິນ. ໂດຍ. ແຕກໄປແຫຼະ ຕົວນີ້ກໍໄດ້. ທີ່ເທີ ປູຜ້າກະ ຜ້າກະຜ້າຫັກນະ ພີ່ນ້ອງເອີຍ. ຄັກແນ່ອີ່ຫຼີ ຜ້າກະ ເບິ່ງ ຈຳໃຫ້ອ້າຍເບິ່ງອີກເທື່ອໜຶ່ງດູ. ອັນຜ້າຫົ່ມເຈົ້າບໍ່ຕົວນີ້? ໂດຍ. ຂໍໂທດ ຂໍໂທດ ມາຈັບໃຫ້ອ້າຍເບິ່ງດູ. ເບິ່ງນີ້ພີ່ນ້ອງເອີຍ ເຫຼືອແຕ່ໄສ້ມັນ. ໂອ້ ມັນກໍໜາວປະໂທແລ້ວນີ້. ເສື້ອຜ້າໜ້າແພກໍ ໃຊ້ເສື້ອຜ້າເຈົ້າລູກເທົ່າໃດ? ມີຈັກຊຸດຈັກໂຕ? ນຳຖົງຫັ້ນບໍ່? ໂດຍ. ມີຈັກໂຕ? ມີຄົນຈັກໂຕເສື້ອຜ້າຂອງເຈົ້າ? ມີຄົນລະສອງສາມໂຕ. ມີຄົນລະສອງສາມໂຕໜຶ່ງ. ໂດຍ. ອ້າຍ ພີ່ນ້ອງເອີຍ ພີ່ນ້ອງເອີຍ ເຂົ້າອີ່ຫຼ້າຍັງຈັກສອບເດ? ບໍ່ຍັງຈັກສອບ ຊື້ກິນ. ຊື້ກິນແລ້ວ? ໂດຍ. ເອົ້າ ເອົາເງິນໄວ້ໃສຊື້? ໄປຫາ. ຫາຫຍັງ? ຫາກົນມັນເຂົາ. ເຈົ້າບໍ່ໄປຫຼືພໍ່? ຂ້ອຍ. ເຈົ້າກໍໄປຄືກັນ? ໂດຍ. ໂອ້ ກົນໄດ້ແລ້ວບໍ່ເຈົ້າກໍໄດ້? ໄດ້ແລ້ວ. ຢູ່ໃສ ຢູ່ ກົນມັນຢູ່ໃສ ຢູ່ໃສ? ກົນມັນຢູ່. ຖືວ່າເກັ່ງເດ້ພີ່ນ້ອງເອີຍເນາະ ເດັກນ້ອຍຂະຫຍັນແບບນີ້ເນາະ. ເປັນມື້ 10 ພັນ. ສອບໜຶ່ງ. ໂດຍ. ສອບລະ 10 ພັນກີບ. ໂອ້ ໄດ້ຈັກສອບມື້ໜຶ່ງ? ໄດ້ສອງສາມສອບ. ໄດ້ສອງສາມສອບ. ໂດຍ. ໂອ້ ມັນຊິໄດ້ເຂົ້າຈັກໂລ? ເຂົ້າໂລເທົ່າໃດ? ໂລ 15 ພັນບໍ່ເຂົ້າດຽວນີ້? ກໍໄດ້ເຂົ້າ 2 ໂລປານນັ້ນແຫຼະ ເຈົ້າໄດ້ສາມສອບ. ໂດຍ. ຜູ້ນີ້ກໍໄປບໍ່? ໂດຍ. ໄປຄືກັນເຈົ້າກໍໄດ້. ໂດຍ. ພີ່ນ້ອງເອີຍເນາະ ພໍ່ເຈົ້າໄປໃສກໍ ເມຍເຈົ້າວ່າກິນ? ພໍ່ໄປຕັດໄມ້ ຫາເງິນມາຊື້ເຂົ້າ. ໄປຕັດໄມ້ ຫາເງິນມາຊື້ເຂົ້າ. ຕັດໄມ້ຮັບຈ້າງບໍ່ລູກ? ໂດຍ. ເຫັນແລ້ວກໍສົງສານນ້ອງເພິ່ນ ພີ່ນ້ອງເອີຍເນາະ. ໂອ້ ນີ້ແຫຼະພີ່ນ້ອງເອີຍ ຊີວິດຄົນເຮົາເນາະ ມັນເລືອກເກີດບໍ່ໄດ້ພີ່ນ້ອງ ບໍ່ມີໃຜຢາກຮັ່ງຢາກມີດອກພີ່ນ້ອງເອີຍ. ເກີດມາກະນີ້ແຫຼະພີ່ນ້ອງເອີຍເນາະ ກໍຕ້ອງດີ້ນລົນພີ່ນ້ອງເອີຍ ເພື່ອຊີວິດພີ່ນ້ອງ ເພື່ອລ້ຽງຊີວິດໄປວັນໆ ນັ້ນແຫຼະເນາະ. ເຖິງຊິບໍ່ມີຫຍັງກໍພໍໄດ້ຊື້ເຂົ້າຊື້ນ້ຳພີ່ນ້ອງເອີຍ. ບ່າວເນີດເຂົ້າໃຈພີ່ນ້ອງເອີຍ ເຂົ້າໃຈ ເພາະວ່າບ່າວເນີດກໍເຄີຍພີ່ນ້ອງເອີຍ ເຄີຍເຈີມາກັບເຫດການແບບນີ້ພີ່ນ້ອງເອີຍ ຕັ້ງແຕ່ຍັງນ້ອຍພີ່ນ້ອງ. ສະພາບແບບນ້ອງໆ ເພິ່ນເລີຍພີ່ນ້ອງເອີຍ ຕັ້ງແຕ່ບ່າວເນີດຍັງອາຍຸປະມານ 9 10 ປີນີ້ແຫຼະພີ່ນ້ອງເອີຍ 8 9 ປີ 10 ປີນີ້ແຫຼະເນາະ. ສະພາບແບບທີ່ເຫັນ ແບບກັບເຫັນນ້ອງໆ ເພິ່ນນັ້ນແຫຼະພີ່ນ້ອງ ຕັ້ງແຕ່ບ່າວເນີດຍັງນ້ອຍພີ່ນ້ອງ ຍັງບໍ່ທັນໄດ້ຮູ້ຄວາມວ່າຊັ້ນຊະ ຍັງເປັນເດັກນ້ອຍຢູ່ພີ່ນ້ອງເອີຍເນາະ. ບ່າວເນີດໄດ້ເຫັນແລ້ວກະແບບ ເບິ່ງແລ້ວກະແບບນ້ຳຕາມັນຢາກໄຫຼແທນນ້ອງໆ ເພິ່ນຫັ້ນນະພີ່ນ້ອງເອີຍເນາະ. ເພາະວ່າເຮົາກໍເຄີຍເຈີທຸກມາກ່ອນພີ່ນ້ອງເອີຍ ບ່າວເນີດກໍເຄີຍເຈີມາກ່ອນພີ່ນ້ອງເອີຍ ດີ້ນລົນໄປກັບແມ່ພີ່ນ້ອງເອີຍ ໄປຫາແບບວ່າ ຂໍເຂົ້າຂໍນ້ຳພີ່ນ້ອງເອີຍເນາະ. ຕັ້ງແຕ່ຍັງນ້ອຍໄປກັບແມ່ ບ່າວເນີດກະເຄີຍເຈີພີ່ນ້ອງເອີຍ ເຈີກັບຕົວເອງ. ຕັ້ງແຕ່ຍັງນ້ອຍພີ່ນ້ອງເອີຍ ແຕ່ມາເຫັນສະພາບຂອງນ້ອງໆເພິ່ນແລ້ວກະຕາລູໂຕນ ຕາຕະບາບນ້ອງໆເພິ່ນພີ່ນ້ອງ ຕາກະບາບນ້ອງໆເພິ່ນເນາະ ເຂົ້າໃຈເລີຍລະ ຄົນທີ່ວ່າຢູ່ໃນຈຸດນີ້ພີ່ນ້ອງເອີຍ ຖ້າຜູ້ໃດທີ່ບໍ່ເຄີຍພໍ້ກະອາດຈະບໍ່ຮູ້ພີ່ນ້ອງເອີຍ ຖ້າຜູ້ໃດເຄີຍພໍ້ກະອາດຈະຮູ້ໃນຈຸດທີ່ວ່າມັນລຳບາກ ກະຄືຢູ່ຝັ່ງລາວເຮົານີ້ກະ ໂອ້ ພີ່ນ້ອງເອີຍ ບາງຄົນກະແທບຈະບໍ່ມີຢູ່ເຮືອນກະເນາະ ແທບຈະຜຸພັງໄປແບບບໍ່ມີຫຼັກບໍ່ມີແຫຼ່ງເລີຍນະພີ່ນ້ອງເອີຍເນາະ ແບບຢູ່ໄປແບບວັນໆຫັ້ນແຫຼະເນາະ ມີແຕ່ວ່າຫາຊື້ເຂົ້າ ຫາເງິນຊື້ເຂົ້າຊື້ນ້ຳ ກະລ້ຽງປາກລ້ຽງທ້ອງໄປວັນໆ ກະດີທີ່ສຸດແຫຼະພີ່ນ້ອງເອີຍ ຢູ່ທາງຝັ່ງລາວເຮົາເນາະ. ໂອ້ ວັນນັ້ນໄດ້ເຫັນແລ້ວກະຕາຊິໄຫຼແທນເນາະ ເພາະວ່າວັນນີ້ກະເຄີຍເຈີໃນຈຸດນີ້ ຕັ້ງແຕ່ວັນນັ້ນຍັງນ້ອຍເນາະ ຄືວັນນີ້ກະເຄີຍເຈີມາກ່ອນພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງເອີຍ ສຳລັບຄລິບນີ້ກະຊິມີປະມານນີ້ເນາະ ຖ້າວ່າພໍ່ແມ່ພີ່ນ້ອງເຫັນຄວາມສົນໃຈແນວໃດກະຄອມເມັນມາໃຕ້ຄລິບພີ່ນ້ອງເອີຍເນາະ ຫຼືວ່າຜູ້ຫຼັກຜູ້ໃຫຍ່ໃຈບຸນທຸກທ່ານຢາກເປັນສະພານບຸນໃຫ້ ຢາກຊ່ອຍເຫຼືອນ້ອງເພິ່ນພີ່ນ້ອງເອີຍ ດຽວຕິດຕໍ່ຫາຊ່ອງທາງຂອງອ້າຍບາລີເພິ່ນພີ່ນ້ອງ ດຽວອ້າຍເພິ່ນຈະເປັນສະພານບຸນໃຫ້ພີ່ນ້ອງເອີຍເນາະ. ຜູ້ຫຼັກຜູ້ໃຫຍ່ໃຈບຸນ ຜູ້ໃດທີ່ຢາກທຳບຸນວ່າຊັ້ນຊະພີ່ນ້ອງເອີຍເນາະ ກະຊິມີປະມານນີ້ແຫຼະພີ່ນ້ອງເອີຍເນາະ. ທາງບ່າວເນດກະໄດ້ມານຳສະເໜີໃຫ້ກັບພໍ່ແມ່ພີ່ນ້ອງ ເຜີຍແຜ່ໃຫ້ພໍ່ແມ່ພີ່ນ້ອງທົ່ວໂລກ ທົ່ວປະເທດ ທົ່ວແຂວງ ທົ່ວໂລກວ່າຊັ້ນຊະພີ່ນ້ອງເອີຍ ໃຫ້ພີ່ນ້ອງເບິ່ງຊົມນຳກັນພີ່ນ້ອງເອີຍເນາະ. ຖ້າວ່າເຫັນຄວາມຄິດເຫັນແນວໃດກະຄອມເມັນມາໃຕ້ຄລິບພີ່ນ້ອງເອີຍເນາະ. ຢາກຊົດຊ່ອຍນ້ອງເພິ່ນກະຍິນດີເດີພີ່ນ້ອງເອີຍເນາະ. ຄວາມລຳບາກມັນເຮັດໃຫ້ເຮົາອຸກໃຈເດ້ພີ່ນ້ອງເອີຍເນາະ. ຖ້າວ່າເປັນແບບນີ້ແຫຼະພີ່ນ້ອງເອີຍເນາະ ຄົນເຮົາກະດີ້ນລົນພີ່ນ້ອງເອີຍ ຫາເງິນຫາຄຳພີ່ນ້ອງເອີຍ ເພື່ອຫາເງິນຊື້ເຂົ້າໄປວັນໆ ພໍແຕ່ໄດ້ຊື້ຢູ່ຊື້ກິນພີ່ນ້ອງເອີຍ. ຖ້າວ່າຢາກເຮັດຢາກສ້າງບ້ານນີ້ກະຄົງຊິຍາກຫຼາຍພີ່ນ້ອງເອີຍເນາະ. ຢູ່ທາງຝັ່ງລາວ ເສດຖະກິດຄຸມື້ນີ້ກະ ໂອ້ ລຳບາກແຮງພີ່ນ້ອງເອີຍ. ຖ້າວ່າບໍ່ມີອີ່ຫຍັງແລ້ວກະຄືວ່າເຮັດຫຍັງກະຢູ່ຈຸດເດີມພີ່ນ້ອງເອີຍ ຢູ່ຈຸດເດີມເນາະ. ຢູ່ຝັ່ງລາວເຮົາແມ່ນ ສຳລັບໂຕບ່າວເນດເອງພີ່ນ້ອງເອີຍ ຖ້າວ່າບໍ່ມີປະເທດໄທເນາະພີ່ນ້ອງ ຢູ່ທາງຝັ່ງລາວເຮົາຄືຊິບໍ່ມີຫຼັກບໍ່ມີແຫຼ່ງເປັນຂອງຕົວເອງພີ່ນ້ອງເອີຍ. ກະຄືເນາະ ພີ່ນ້ອງຝັ່ງລາວເຮົາພີ່ນ້ອງເອີຍເນາະ ທີ່ເພິ່ນໄດ້ບ້ານໄດ້ເຮືອນໄດ້ຊານ ກະຄືມາສູ້ວຽກສູ້ງານຢູ່ຝັ່ງໄທພີ່ນ້ອງເອີຍ. ຍອມຮັບພີ່ນ້ອງເອີຍ ຍອມຮັບເລີຍ ຖ້າຢູ່ຝັ່ງລາວບໍ່ມີແນ່ນອນພີ່ນ້ອງເອີຍ ຍອມຮັບ ບໍ່ມີແນ່ນອນ. ຄືຢູ່ຝັ່ງໄທນີ້ ໂອ້ ຄ່າແຮງມັນກະສູງກວ່າຢູ່ຝັ່ງລາວພີ່ນ້ອງ. ແຕ່ວ່າຝັ່ງລາວເຮົາຄ່າແຮງຂັ້ນຕ່ຳ ແຕ່ວ່າງານກະຫາຍາກພີ່ນ້ອງ ໜຶ່ງເນາະ ງານກະຫາຍາກ ຫາລຳບາກອີກພີ່ນ້ອງ ເພື່ອຊິໄດ້ງານ ເງິນເດືອນຄ່າແຮງມັນກະຕ່ຳພີ່ນ້ອງເອີຍເນາະ. ເຮັດໃດກະຄົງໄປບໍ່ລອດແນ່ນອນພີ່ນ້ອງ ຖ້າຢູ່ຝັ່ງລາວ. ບໍ່ແມ່ນວ່າບ່າວເນດດູຖູກປະເທດໂຕເອງພີ່ນ້ອງເອີຍເນາະ ກະຄືເວົ້າຄວາມຕາມຄວາມຈິງເນາະ ຕາມທີ່ເຫັນພີ່ນ້ອງເອີຍເນາະ. ກະຄືແນ່ນອນຢູ່ແຫຼະ ພີ່ນ້ອງເນາະ. ເຫັນວ່າມື້ນີ້ມາຢູ່ຝັ່ງໄທແລ້ວ ແບບມາດູຖູກປະເທດຕົວເອງ ບໍ່ແມ່ນເດີພີ່ນ້ອງເດີເນາະ. ກໍຄືຢາກໃຫ້ອະທິບາຍ ຢາກອະທິບາຍໃຫ້ພໍ່ແມ່ພີ່ນ້ອງເຮົາໄດ້ຮັບໄດ້ຟັງ ພີ່ນ້ອງ ໃຫ້ເຂົ້າໃຈນຳກັນເນາະ. ໂຕນີ້ກໍຄືທີ່ເຫັນນ້ອງໆເພິ່ນແຫຼະພີ່ນ້ອງເອີຍ ລຳບາກສ່ຳໃດພີ່ນ້ອງເອີຍ. ເຮືອນທີ່ຢູ່ແທບຈະບໍ່ມີເລີຍພີ່ນ້ອງ ຢູ່ກັບປ່າພີ່ນ້ອງ ຢູ່ຂ້າງໆປ່າຊ້າວ່າຊັ້ນຊະ. ກາງຄືນນອນຊິບໍ່ຢ້ານບໍ່ພີ່ນ້ອງເອີຍ? ສຳລັບໂຕບ່າວເນີດນີ້ ຢ້ານແຫຼະພີ່ນ້ອງເອີຍເນາະ ບໍ່ກ້າ. ງ່ວງແລ້ວພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງເອີຍ ສຳລັບຄລິບນີ້ກໍຊິມີປະມານນີ້ເນາະ. ຖ້າວ່າພີ່ນ້ອງສົນໃຈຄວາມຄິດເຫັນແນວໃດກໍຄອມເມັນມາໃຕ້ຄລິບພີ່ນ້ອງເອີຍເນາະ. ສຳລັບຄລິບນີ້ ບ່າວເນີດກໍຊິຂໍຕົວລາໄປກ່ອນເດີພີ່ນ້ອງເອີຍ. ພົບພໍ້ກັນຄລິບຕໍ່ໄປພີ່ນ້ອງເອີຍ. ສຳລັບຄລິບນີ້ ບ່າວເນີດກໍຊິຂໍຕົວລາໄປກ່ອນ. ຖ້າຫາກວ່າເຮັດຜິດພາດປະການໃດກໍຕ້ອງຂໍໂທດຂໍອະໄພພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງເອີຍ ຈັ່ງໃດກໍຂໍຂອບຄຸນຂອບຄຸນ FC ທີ່ຮັກແພງເບິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມ ແລະ ຮັບຊົມພີ່ນ້ອງເອີຍເນາະ. ຈັ່ງໃດກໍຂໍຂອບຄຸນຂອບຄຸນຫຼາຍໆພີ່ນ້ອງເອີຍ ບໍ່ວ່າຊິເຮັດທຸລະກິດການງານໃດກໍພີ່ນ້ອງເອີຍເນາະ. ຂອບຄຸນຂອບຄຸນ FC ໃໝ່ ຫຼືວ່າ FC ເກົ່າເນາະ ທີ່ເພິ່ນເຂົ້າມາຕິດຕາມໃໝ່ ກໍເພິ່ນອາດຈະບໍ່ຮູ້ພີ່ນ້ອງເອີຍເນາະ. ກໍຂໍຂອບຄຸນຂອບຄຸນຫຼາຍໆ ພໍ່ແມ່ພີ່ນ້ອງ ວ່າຊິເຮັດທຸລະກິດການງານໃດໆ ກໍຂໍໃຫ້ຢູ່ດີມີແຮງເນາະພີ່ນ້ອງເນາະ. ປີໃໝ່ນີ້ກໍຂໍໃຫ້ຈະເລີນຮຸ່ງເຮືອງກ້າວໜ້າ ວ່າຊິເຮັດທຸລະກິດການງານໃດໆ ກໍຂໍໃຫ້ລາບລື່ນໃນໜ້າທີ່ການງານເດີພີ່ນ້ອງເດີເນາະ. ກໍປີໃໝ່ນີ້ກໍໃຫ້ສຸຂະພາບແຂງແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເອີຍ. ປີໃໝ່ເຂົ້າມາແລ້ວພີ່ນ້ອງເອີຍເນາະ. ສຳລັບຄລິບນີ້ ບ່າວເນີດກໍຊິຂໍຕົວລາໄປກ່ອນພີ່ນ້ອງ. ພົບພໍ້ກັນຄລິບໜ້າພີ່ນ້ອງເອີຍເນາະ. ສຳລັບຄລິບນີ້ ບ່າວເນີດກ່າວຄຳວ່າ ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງ ບາຍບາຍເນາະ.